ງບໍ່ໄດ້ລົງໄປເບິ່ງນ້ຳຊາເລີຍທຸກຄົນເນາະ ຕັ້ງແຕ່ມື້ວານນີ້ນະ. ນ້ຳແຫ້ງລົງແທ້ວະ. ຝົນບໍ່ຕົກແຕ່ຄືນເດ້ທຸກຄົນ. ມື້ເຊົ້ານີ້ກໍຕົກຢູ່ ແຕ່ວ່າມັນຫາກບໍ່ແຮງທຸກຄົນເນາະ. ໄມ້ຮ້ອງສັກລົງແລ້ວທຸກຄົນ. ຍາມເລາະເກັບຜັກກູດມາ ໂອ້ ໄດ້ຫຼາຍໆ ເບິ່ງພຸ້ນນະ ພຸ້ນ. ເອົານີ້ກ່ອນທຸກຄົນ ບໍ່ມີຖົງໃສ່. ສະບາຍດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາ ສາວຫຼວງພະບາງເດີທຸກຄົນເດີ. ສະບາຍດີກັນຕອນສວຍທຸກຄົນເນາະ. ສວຍກໍບໍ່ສວຍເດ້ທຸກຄົນ ຊິບ່າຍໂມງລະ. ມື້ນີ້ກໍຄືເຂົ້າມານາອີກແລ້ວທຸກຄົນ ເນື່ອງຈາກວ່າທີ່ເຮົາເຂົ້າມາມື້ວານນີ້ທຸກຄົນເນາະ ກໍຄືນ້ຳຫັ້ນຍັງເຕັມ ນ້ຳບັກຫຼາຍໆ ທຸກຄົນເນາະ ເພາະວ່ານ້ຳມັນຂຶ້ນຫັ້ນນະ. ຝົນຕົກແຮງຫັ້ນນະ ແຕ່ວ່າພ້ອມສັກແມ່ຄູນເຂົ້າມາມື້ນີ້ກໍຄືນ້ຳມັນແຫ້ງທຸກຄົນເນາະ ນ້ຳແຫ້ງໝົດວ່າຊັ້ນ ນ້ຳແຫ້ງລົງຫຼາຍແຮງ. ແມ່ຄູນກໍເລີຍ ພ້ອມສັກກໍເລີຍວ່າແບບຊິມາລວດເລີຍທຸກຄົນເນາະ ຊິມາລວດແລ້ວກໍແບບຖ້າດຳຫັ້ນນະ ມາລວດຖ້າດຳເລີຍ. ເນື່ອງຈາກວ່າດຽວຖ້າສົມມຸດປະໄວ້ ເພາະວ່າຝົນມັນກໍບໍ່ໄດ້ແຮງຫຼາຍທຸກຄົນເນາະ. ມື້ວານນີ້ກໍຝົນກໍຕົກຢູ່ ແຕ່ວ່າຝົນມັນບໍ່ໄດ້ແຮງຫັ້ນນະ ນ້ຳມັນກໍເລີຍຢາກແຫ້ງ. ໂອ້ຍ ຍາກມ່ວນ ນ້ຳກ້ອນກັບອັນນີ້ມາທຸກຄົນ. ດຽວມາຖ້າແມ່ຄູນທຸກຄົນເນາະວ່າ ເພາະແມ່ຄູນເລົ່າຕອກເລົ່າເອີຍວ່າໜ້າຈະແບບກຽມລົງກ້າ ເພາະວ່າຊິເອົາເຂົາເຈົ້າມາລົງດຳທຸກຄົນເນາະ. ໄປ ຈະໄປເບິ່ງກັນ. ເບິ່ງວານນີ້ຫັ້ນ ດຽວເບິ່ງແດງຈຶ່ງຄືໝົດທຸກຄົນ ແດງໝົດ. ມາເບິ່ງມື້ນີ້ ປ້າ ໄດ້ເກີນ ມື້ນີ້ນ້ຳແຫ້ງເອີເຕີເລີຍທຸກຄົນນີ້. ເບິ່ງມື້ວານນີ້ຈົນຊິຖ້ວມຄັນ. ແຫ້ງລົງແທ້ວະ. ນາພັດນາຄູ ເອົາ ເຂົາໄມ່ເປັນຫຍັງ ເບື້ອງນຳ ເບື້ອງນຳຢູ່ເດີເບິ່ງ ໄຮ່ອັນນັ້ນເດ້ ເບື້ອງມັນລົງໝົດແລ້ວ. ປ້າ ມາໄດ້ເກີບນະ ວານນີ້ມາຈົນຊິຖ້ວມຄັນທຸກຄົນເລີຍ. ພີ້ນະ ນ້ຳຂຶ້ນຮອດເທິງພີ້ນະ ຈົນວ່າເລ້ຍໄປແດງ ຈົນບໍ່ເຫັນຂີ້ໄຖເລີຍ. ຮອດມາມື້ນີ້ເບິ່ງ ນາຂຶ້ນເຕັມ ໄປທຸກຄົນ ຄືນດຽວນີ້ແລ້ວວ່ານ້ຳແຫ້ງລົງມາແທ້ວະ. ຈາກແບບນ້ຳເປັນແບບເຕັມເລີຍນະທຸກຄົນ. ເອົາຄວາມສັກໄຖເລີຍ. ນີ້ນະ ຍັງບໍ່ໄດ້ລົງໄປເບິ່ງນ້ຳຊາເລີຍທຸກຄົນເນາະ ຕັ້ງແຕ່ມື້ວານນີ້ນະ. ນ້ຳແຫ້ງລົງແທ້ວະ. ຝົນບໍ່ຕົກແຕ່ຄືນເດ້ທຸກຄົນ. ມື້ເຊົ້ານີ້ກໍຕົກຢູ່ ແຕ່ວ່າມັນຫາກບໍ່ແຮງທຸກຄົນເນາະ. ຕົກແບບ ກໍຕົກທົ່ວ ຕົກຫຼາຍຢູ່ທຸກຄົນ ຕົກດົນຢູ່ ແຕ່ວ່າຝົນມັນບໍ່ຄ່ອຍແຮງ. ມື້ທີ່ນ້ຳຂຶ້ນໆ ທຸກຄົນເນາະ ມື້ວານນີ້ເນາະ ຝົນຕົກແຮງໆ ແບບໝົດຄືນ ໝົດຄືນຈົນຮອດແຈ້ງເລີຍ ແບບນ້ຳຫຼາຍໆແຮງ. ວ່າຕົກມາມື້ນີ້ເນາະ ຕົກມາມື້ນີ້ເບິ່ງ ອັນນັ້ນໝົດເລີຍ ນ້ຳແຫ້ງໝົດເລີຍ. ເບິ່ງປູກ້າເບິ່ງ ໄທເກີ ວ້າ ເບິ່ງດູ ໂອ້ຍ ໂອ້ຍ ເບິ່ງປິ່ນມາ ໂອ້ຍ ຂີ່ສະໄລເດີລົງຫວາ? ປໍ ແມ່ນຜູ້ໃດເຮັດອັນນີ້ນະ? ຊົນລີກັບໄອແທງເອົາ ແລ້ວກໍເອົາຕີນ ແລ້ວເອົາຕີນ ທີ່ແບບນີ້ ແບບນີ້ນະ ແລ້ວມັນກໍເລີຍ ມື້ອື່ນໄປໂຮງຮຽນແລ້ວເດີ ເພິ່ນມື້ອື່ນບໍ່ໄດ້ມານາເດີ. ມັກແຮງຫຼິ້ນນ້ຳນີ້ ຈັ່ງໃດກໍໄປຫາບກ້າເດີ ຫາບກ້າດຳນາເດີ. ດຽວນ້ຳຕາຊິມາຕັດຫຍ້າຄະນາເລີຍທຸກຄົນເນາະ ຕັດຫຍ້າລຽບພຸ້ນ ນີ້ແຖວນີ້ ເພາະມັນຮົກໝົດ. ມັນຄືນ້ຳສານບາງແຫ່ງທຸກຄົນ ວ່າ ເບິ່ງ ຢ່າໄປ ຍ່າງໄປ ບໍ່ ກວ່າ. ນີ້ຖ່າຍອີກທຸກຄົນເນາະ. ຫາກະຖ່າຍແລ້ວກະແຊ່ຂີ້ໄຖແຕ່ມື້ວານນີ້ທຸກຄົນ ເພາະວ່ານ້ຳຫາກະເຂົ້າມື້ວານນີ້ ຕົກມາມື້ນີ້ນ້ຳແຫ້ງກິບເອົາ ອັນນັ້ນຄືຟົດບົວໆຢູ່. ຄັກເນາະ ເນາະ ພຸ້ນນະ. ໂອ້ຍ ບໍ່ໄດ້ລອຍຫວາ? ກໍຄືບໍ່ຊວນໄອ້ດີມາຫຼິ້ນນຳແດ່? ໄອ້ດີວ່າບໍ່ຢາກໄປນາ. ດີບໍ່ຢາກໄປນາ? ເປັນຫຍັງຄືບໍ່ຢາກໄປນາ? ເພາະວ່າໄອ້ດີຢາກຢູ່ເຮືອນ ໄອ້ດີຂີ້ຄ້ານມານາ. ເອົາ ໄອ້ດີຂີ້ຄ້ານອີກ. ໄອ້ດີຂີ້ຄ້ານແທ້ເນາະ ເນາະ. ໄດ້ທຸກຄົນ ຝົນບໍ່ຕົກຄືນດຽວນະ ຄືວ່ານ້ຳແຫ້ງລົງໄວແທ້ວະເລີຍ. ເອົາ ເຮັດ ເຮັດ ພຸ້ນນະ ປໍ ເອົາແມ່ ພາບດຽວ. ນ້ຳປາກເປື້ອນ ຈະນ້ຳເຂົ້າປາກເຂົ້າດັງໝົດ. ທຸກຄົນຍຳ ໂອ້ຍ ປ້າ ໄທເກີ ຖືມີນ້ຳໝົດ. ເອົາລະມາການນີ້ທຸກຄົນ ເອົາໃສ່ມາໃສ່ຫັ້ນນະ. ດຽວມາເບິ່ງນ້ຳເໝືອງທຸກຄົນ ເພາະວ່າມື້ວານນີ້ເຮົາມາຫັ້ນ ນ້ຳເໝືອງຍັງມີຢູ່ເນາະ. ເອີຍ ມື້ນີ້ດູ ແອ້ງ ມື້ນີ້ແຫ້ງລົງໝົດແລ້ວທຸກຄົນ. ມື້ວານນີ້ຍັງຂຶ້ນຮອດເທິງພີ້ໃດ ນ້ຳເໝືອງ. ບໍ່ແມ່ນ ນ້ຳເໝືອງແຫ້ງໝົດລະ. ມື້ວານນີ້ຂຶ້ນຮອດເທິງຢູ່ທຸກຄົນ ມື້ນີ້ແລ້ວວ່າລິບລົງໝົດລະ. ນີ້ນະ ເອົາໄງກໍຊິມາບ້ານນີ້. ທຸກຄົນວ່າດຳໄວວ່າຊັ້ນ ຢ້ານຊິບໍ່ໄດ້ດຳທຸກຄົນ ຢ້ານວ່ານ້ຳມັນຊິບໍ່ເຂົ້າ ແລ້ວຢ້ານຊິບໍ່ໄດ້ດຳລະ. ບ່ອນນັ້ນດອກ ມີຫຍັງມັນທຸກຄົນ ເພາະວ່າຍາມນີ້ມັນກະຝົນມາຕະຫຼອດຢູ່ຊີ້ນະ. ແຕ່ຢາກກະເຮົາກະແບບມັນກະຢາກອ່ອນຢູ່ ແຕ່ວ່າຢ້ານນ້ຳທຸກຄົນເນາະ. ໂອ້ຍ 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 ນີ້ທຸກຄົນເນາະ ນ້ຳນີ້ ນີ້ ນີ້ ນ້ຳມາທາງນີ້ແຫຼະ ຂອງແມ່ປີທຸກຄົນເອີຍ ທີ່ນ້ຳຊານມັນຂຶ້ນມານີ້ ນີ້ໄຫຼໄປທາງນີ້ ໄຫຼມາແຕ່ລຸ່ມພຸ້ນທຸກຄົນເນາະ. ໂຕນີ້ເບິ່ງທຶບໝົດເລີຍທຸກຄົນ. ຂະໜາດມື້ວານນີ້ແບບແຖວນີ້ມັນຮົກທຸກຄົນເນາະ ແຕ່ວ່ານ້ຳມັນທັ່ງໄປໄດ້ເລີຍ ນ້ຳບັກຫຼາຍໆ. ມາເບິ່ງມື້ນີ້ແລ້ວຫວາພຸ້ນນະ. ແຕ່ວ່ານ້ຳຊານນີ້ກໍຍັງແຫ້ງຢູ່ເລີຍທຸກຄົນ ແຕ່ວ່ານ້ຳມັນບໍ່ຂຶ້ນຮອດເທິງພີ້ເນາະ. ເອີຍ ນ້ຳຊານນີ້ກໍສຽງແຫ້ງໆ ຍັງແຫ້ງຢູ່. ເບິ່ງໄທເກີເຮັດພຸ້ນນະ. ປາ ເບິ່ງນີ້ ຂີ້ດິນຂີ້ເບືອມໄຫຼລົງນີ້ໝົດທຸກຄົນເອີຍ. ນີ້ ແຖວນີ້ແຫ້ງໝົດລະ. ແຖວຫັ້ນນະຍັງບໍ່ທັນແຫ້ງ. ໂອ້ ດຳ. ນີ້ນະ ແຖວຫັ້ນນະຍັງບໍ່ທັນແຫ້ງ. ວ່າ ກ້າປະມານຂຶ້ນປະມານຝ່າມືໜຶ່ງນີ້ທຸກຄົນ ທີ່ມາໃຫ້ທຸກຄົນເບິ່ງ. ແຕ່ວ່າຄັນຖ້າວ່າອີ່ຫຼີມັນກໍກ້າ ມັນກໍໜ້າກ້າ ມັນກໍບໍ່ພໍດຳເທື່ອອີ່ຫຼີທຸກຄົນເນາະ. ກ້າມັນກໍແບບດຳກໍຍັງບໍ່ຄ່ອຍອັນນັ້ນປານເທື່ອ. ໜ້າຈະອີກປະມານອາທິດໜຶ່ງທຸກຄົນເນາະ ອາທິດໜຶ່ງຫຼືບໍ່ກະ ແມ່ນແຫຼະ ອີກປະມານອາທິດໜຶ່ງຊະ. ມື້ນີ້ວັນທີ 22 ທຸກຄົນ ກ້າເຮົາສັກວັນທີ 1 ເນາະ ທີ 1 ທີ 2 ແລ້ວ ທີ 1 ມື້ທີ 1 ມື້ທີ 2 ນັ້ນແຫຼະ ສັກ ພໍດີໄລ່ມັນສັກມື້ທີ 2 ຊ່ວງມັນກ້າມັນຊິຂຶ້ນທຸກຄົນເນາະ ສອງສາມມື້ ກະໄດ້ຢູ່ປະມານ 20 ມື້ເລີຍທຸກຄົນ 20 21 ມື້ນີ້ແຫຼະ. ມັນກໍເລີຍຍັງແບບ ກໍເລີຍຍັງບໍ່ຢາກອັນນັ້ນແຮງເນາະ ບໍ່ໄດ້ຫວ່ານອັນໃດທຸກຄົນ ປຸຍຫັ້ນນະ ເພາະວ່າມັນ ສຳລັບບ້ານແມ່ເຮັດກໍບໍ່ໄດ້ຫວ່ານປຸຍທຸກຄົນ ເພາະວ່າມັນອັນນັ້ນອ່ອນ ຢ້ານແບບວ່າຮາກ ຢ້ານຫຍັງມັນອ່ອນຫັ້ນນະ ແລ້ວເຮັດປຸຍ ເຮັດ ເວລາເຮັດກ້າຫັ້ນນະ. ໂອ້ຍ ໄທເກີເອີຍ ເວລາແບບສັກກ້າຊະເອີຍ ບໍ່ຄ່ອຍເອົາປຸຍຫວ່ານທຸກຄົນ ດຽວມັນແບບ ມັນອ່ອນ ແລ້ວແບບພໍມັນຫັກ ມັນດຳຍາກຫັ້ນນະ. ບ້ານວິນາແບບ ໂອ້ ທຸກຄົນ ສັກກ້າໄວ້ນີ້ແບບ ດຳ 20 ມື້ 20 ປາຍມື້ ດຽວນີ້ບໍ່ໄດ້ດຳເດ້ທຸກຄົນ ແຕ່ແບບເປັນເດືອນນະ ເດືອນປາຍໜ້ອຍໜຶ່ງເລີຍຈຶ່ງດຳນະ. ເພາະວ່າມີນາກໍບໍ່ໄດ້ໂທຫາແມ່ທຸກຄົນເນາະ ຊ່ວງນີ້ເນາະ ບໍ່ຮູ້ວ່າແບບໃກ້ຊິອັນນັ້ນແລ້ວບໍ່ ວ່າຝົນຕົກອັນນັ້ນບໍ່. ແຕ່ວ່າຢູ່ພີ້ແບບຕົກທຸກມື້ທຸກຄົນ ແຕ່ວ່າຕ່າງແຕ່ວ່າຕົກຄ່ອຍຫຼືຕົກແຮງເນາະ. ເຂົາດຽວຕອນຕາມມາຕັດຫຍ້ານີ້ ມັນກໍຊິພາກັນເຂົ້າໄປອັນນັ້ນທຸກຄົນເນາະ ພາກັນເຂົ້າໄປກຣີດຢາງອີກ. ອັນນີ້ພ້ອມສັກໄຖຕື່ມບາດໜຶ່ງທຸກຄົນນີ້ ໂອ້ຍ ກໍຈະໄດ້ອັນນີ້ອີກນີ້ທຸກຄົນນີ້. ອັນນີ້ເປັນຂີ້ດິນທີ່ແບບໄຖອອກມາທຸກຄົນເນາະ ນີ້ເປັນນຸ້ມໆມັນເລີຍ ແຕ່ວ່າຕອນໄຖນີ້ຄືແຂງໆ ຄົນສັກວ່ານະ ໄຖ ຈົນບໍ່ເຂົ້ານີ້ ເບິ່ງໄທເກີຢູ່ນີ້ທຸກຄົນ ແຂງບໍ່ແຂງນີ້. ເປັນດິນທີ່ເຂົາເຈົ້າສຸມານີ້ເນາະ ອັນນັ້ນເອົາໄວ້ຮອງນ້ຳເໝືອງເຂົາ ກະວ່າຊິຂັງໄວ້ຈັກໜ້ອຍທຸກຄົນເນາະ ຖ້າຝົນຕົກມາ. ອັນນີ້ຂັງໄວ້ແຕ່ຄືນດຽວ ຕອນມື້ອື່ນເຊົ້າມາເບິ່ງແຫ້ງກິບເລີຍ. ເຂົ້າແມ່ປີກະແຫ້ງໝົດແລ້ວ ຄົນທາງນັ້ນພຸ້ນເນາະ ເຂົ້າແມ່ປີນີ້ ນີ້ມີນ້ຳແຕ່ແຖວນີ້ແຫຼະ ແຖວອັນໄຮ່ບ່ວງນີ້ ອັນນັ້ນກະຄືແຫ້ງໝົດລະ ແຫ້ງ ນ້ຳຊຶມໝົດ. ແຕ່ວ່າມື້ວານນີ້ກະບໍ່ໄດ້ແດດເລີຍທຸກຄົນ ມື້ວານນີ້ກະແບບເປັນບົດໆ ກະຝົນໜ້ອຍໜຶ່ງຢູ່ ແຕ່ວ່າມັນ ແບບຝົນມັນບໍ່ແຮງຫັ້ນນະ ນ້ຳມັນກະເລີຍແບບບໍ່ຂຶ້ນທຸກຄົນເນາະ ມັນຕ້ອງແບບຝົນຄືແຮງຄືມື້ນັ້ນເນາະ. ມື້ນັ້ນຝົນແຮງຕັ້ງແຕ່ 11 ໂມງທຸກຄົນ ຈົນຮອດ 3 ໂມງເຊົ້ານະ ຈາກທີ່ແບບນ້ຳຊານກະແບບຂຶ້ນ ແຕ່ວ່າມັນກະບໍ່ໄດ້ຂຶ້ນແຮງທຸກຄົນເນາະ ນາກະຄືບໍ່ມີນ້ຳເລີຍທຸກຄົນ ເປັນນາແຫ້ງເລີຍ. ຕ້ອງມື້ອື່ນເຊົ້າມາທີ່ແບບຝົນຕົກແຮງໆເນາະ ຝົນຕົກແຮງຈົນຈຳແຈ້ງທຸກຄົນ ຕອນຮອດຕອນ 3 ໂມງ ຈົນພວກມີນາແບບ ຈົນແຈ້ງ ຈົນ 5-6 ໂມງ ຝົນກະຍັງບໍ່ເຊົາທຸກຄົນ ຈົນແບບນ້ຳຊານຈົນຂຶ້ນ ຈົນແບບຊິຈຸຂົວນ້ຳຊານ. ຄັນຖ້າວ່າຕົກມາອີກບາດໜຶ່ງທຸກຄົນ ຕົກມາແຮງໆທຸກຄົນເນາະ ກະໜ້າຈະແບບນ້ຳຫຼາຍຢູ່ ແຕ່ວ່າມັນຕົກບຶດດຽວ ມັນກະບໍ່ຂຶ້ນຄືກັນນ້ຳທຸກຄົນ. ຍາມນີ້ກະ ໂອ້ຍ ທຳໄມເທືເປັນແບບນັ້ນ? ກະບໍ່ເປັນຫຍັງ ກະບໍ່ເປັນຫຍັງອີກ. ຍາມໄຮ່ຍາມນາທຸກຄົນເອີຍ ດຽວນີ້ແບບ ພໍແຕ່ແບບນ້ຳເຂົ້າມາ ບາງເຈົ້າຢູ່ໂພນມ່ວງນີ້ກະດຳແລ້ວເດ້ທຸກຄົນ ດຳຫຼາຍເຈົ້າລະ. ເພາະວ່ານ້ຳແບບ ນ້ຳເຂົາເຈົ້າມາງ່າຍທຸກຄົນເນາະ ນ້ຳທີ່ແບບວ່າໄຫຼ ນ້ຳປ່າ ນ້ຳຫຍັງລົງມາຊີ້ນະ ເຂົາເຈົ້າກະດຳໄວລະ. ແລ້ວກະແບບເຂົາເຈົ້າກະຕົກກ້າໄວ ເພາະວ່າເຂົາເຈົ້າເຄີຍເຮັດແບບເຮັດແຕ່ລະປີທຸກຄົນເນາະ ທີ່ແບບແຕ່ລະປີເຂົາເຈົ້າໄດ້ດຳໄວຊີ້ນະ ເຂົາເຈົ້າກະຊິຕົກກ້າໄວ ແຕ່ວ່າເຮົາກະແບບປະມານສ່ຳນີ້ທຸກຄົນ ເຮົາໄດ້ດຳນະ. ປົກກະຕິໃຫ້ແມ່ນເດືອນ 7 ເດ້ທຸກຄົນ ທີ່ໄດ້ດຳນະ ເດືອນ 7 ວັນທີ 10 ປາຍແຫຼະ ວັນທີ 10 10 ປາຍເນາະ ແມ່ນ ປີກາຍກະເດືອນ 7 ທີ 10 10 ປາຍ. ດຽວນີ້ກະຖ້າວ່າດຳ ຊ່ວງນີ້ກະໜ້າຊິໄວກວ່າຫຼາຍແຮງທຸກຄົນເນາະ ໄວກວ່າເກືອບເປັນເດືອນເລີຍ. ເຮົາກະຢາກຕົກກ້າຊ້າເດ້ທຸກຄົນ ເພາະວ່ານ້ຳມັນຕ້ອງແບບຖ້ານ້ຳຊານຂຶ້ນມາຢ່າງດຽວທຸກຄົນເນາະ. ຄັນຖ້າວ່າຝົນບໍ່ຕົກແຮງໆ ນ້ຳຊານກະບໍ່ຂຶ້ນ ເຮົາກະເອົານ້ຳຍາກທຸກຄົນເນາະ. ຄັນວ່າຊິເອົາຕໍ່ເອົາເໝືອງໂຕນີ້ ມັນກະບໍ່ນັ້ນຄືກັນທຸກຄົນນີ້ ເໝືອງໂຕນີ້ມັນກະໄຫຼມາ ໄຫຼ ແຕ່ວ່າມັນກະບໍ່ແຮງເທົ່ານ້ຳຊານຂຶ້ນມາທຸກຄົນເນາະ. ມັນກະເລີຍວ່າຄຶດຍາກກັນທຸກຄົນ ເຫັນແຕ່ຂີ້ດິນເລີຍທຸກຄົນ ເຫັນແຕ່ຂີ້ໄຖເນາະ. ໂອ້ ສວຍແບບພໍນ້ຳສັກສີລົວຊິຫຍັງແລ້ວທຸກຄົນເນາະ ຄົນດຽວອີກ ກະບໍ່ແບບບໍ່ມີຄົນປ່ຽນຊີ້ນະ. ຕົ້ນຕານກະຂັບໄຖລົດອີແຕນບໍ່ເປັນອີກ. ພ້ອມສັກກະພັກຜ່ອນທຸກຄົນເນາະ ພັກຜ່ອນເອົາແຮງກ່ອນ ເພາະວ່າພ້ອມສັກເອົາຄັນໄຖລົງມາໄຖອີກທຸກຄົນເນາະ ຍັງບໍ່ທັນເອົາໂຕລວດລົງມາລວດເທື່ອ ເອົາມາໄຖຊ້ຳອີກ. ເອົາມາໄຖລວດ ເອົາມາໄຖກ່ອນ ແລ້ວກະຈັ່ງມາເອົາມາລວດອີກ. ໂອເຄ ອ້າວ ຄັກ ຄັກແຮງ. ຄືຖ້າຕອນຍາມນ້ອຍເດ້ທຸກຄົນເອີຍ ຄັນແມ່ນຢູ່ນະນີ້ທຸກຄົນເນາະ ຊ່ຳນີ້ນີ້ແບບປາມີນານີ້ແບບຈ້າງເອົາເປັນຄົນທຸກຄົນ ຈ້າງເທື່ອລະຄົນລະຄົນລະຄົນເນາະ. ສົມມຸດໃຫ້ນາຈັກເຮັກຕາໜຶ່ງຊີ້ນະທຸກຄົນເນາະ ເຂົາມີນາກະບໍ່ຮູ້ຈັກຫຼາຍທຸກຄົນ ມີນາກະໄດ້ ແຕ່ວ່າໄດ້ເຂົ້າປີໜຶ່ງກະປະມານ ຄັນຖ້າວ່າເຂົ້າງາມໆອີ່ຫຼີກະປະມານ 100 100 ປາຍແຫຼະ 100 100 ປາຍເປົາ ກະປະມານ 1 ເຮັກຕາເລີຍທຸກຄົນ ປະມານເຮັກຕາ ເຮັກຕາປາຍແຫຼະ. ຄັນປີໃດເຂົ້າບໍ່ງາມກະ 90 ປາຍເປົາທຸກຄົນເນາະ ແຕ່ວ່າຕ້ອງໄດ້ຈ້າງເປັນຄົນເອົາ ເພາະວ່າເຂົາເຈົ້າຊິບໍ່ຮັບເໝົາທຸກຄົນເນາະ ຢູ່ບ້ານມີນາ ຄືແບບຊິຈ້າງເທື່ອລະຄົນລະຄົນເອົາຊີ້ນະ. ຄັນວ່າແລ້ວກະຄືແລ້ວເນາະ ຄັນຖ້າວ່າບໍ່ແລ້ວກະຄືເຈົ້າຂອງຊ້ຳເອງ. ແຕ່ວ່າກ່ອນຊິຈ້າງກະຄືເຈົ້າຂອງຕ້ອງແບບນັ້ນກ່ອນທຸກຄົນ ເຈົ້າຂອງຄືຈັ່ງແບບເປັນນາມີນາຊີ້ເນາະ ເຮົາກະຕ້ອງແບບ ເຮົາດຳແຫ້ງໄວ້ກ່ອນ ຈັກແບບໄຮ່ໃຫຍ່ໆກ່ອນ ແລ້ວກະຈົ່ງໄຮ່ນ້ອຍໄວ້ສອງສາມ ອ້າວ ເຮົາດຳກ່ອນສອງສາມໄຮ່. ໄອ້ເກີ້ ເກີ້ ອ້າວ ວ່າແມ່ນໄທເກີ້ມານີ້ວ່າຊັ້ນເມື່ອກີ້ ໄດ້ຍິນສຽງ ເຫັນຄູກ້າແລ່ນໄປ. ນີ້ນະ ເກັບຜັກກູດທຸກຄົນ ເພາະວ່າຕົ້ນຕານຊິຕັດຫຍ້າຢູ່ນີ້. ເກັບຜັກກູດເອົາໄປຜັດກິນ. ໂອ້ ຜັກກູດກະຂຶ້ນງາມອີ່ຫຼີທຸກຄົນນີ້. ງາມເດ້ນີ້. ເກັບກ່ອນ ເກັບກ່ອນ. ເພາະວ່າຢູ່ທາງນັ້ນກະຄືບໍ່ມີແລ້ວທຸກຄົນເນາະ. ອັນນີ້ແບບຝົນຕົກນ້ຳມາແລ້ວແບບມັນງາມ. ຢູ່ທາງອັນທີ່ເຮົາມັກໄປເກັບພຸ້ນ ເຂົາເຈົ້າດຸດໄຖໝົດລະ ບໍ່ມີຜັກກູດລະ. ມີແຕ່ເກັບກິນແຖວນີ້. ອັນຜັກກູດໂຕນີ້ກິນບໍ່ໄດ້ເດີທຸກຄົນ. ຈະໜ້າເຫັນແລ້ວເປັນຜັກກູດແລ້ວແບບເກັບເອົາໝົດເລີຍເນາະ. ຕອນນັ້ນມີນາກໍຍັງງົງໆຢູ່ ນີ້ເກັບເອົາແຖວນີ້ ຫຼາຍຢູ່ ແຕ່ວ່າມີຂີ້ດິນ ຂີ້ດິນຂີ້ຕົມປົກ ເພາະວ່າວານນີ້ນ້ຳຂຶ້ນແຮງ. ອູ້ ທຸກຄົນ ເອົາໄໝ ງາມແຮງ ງາມແທ້ໆເນີ ງາມແທ້ໆເນີ. ໄທເກີຫຼິ້ນ ໄທຫຼິ້ນວ່າທຸກຄົນເອີຍ ມັກແຮງ ອັນຫຼິ້ນແນວປືນໆຂຶ້ນຫັ້ນນະ. ໂອ້ ງາມແຮງທຸກຄົນພຸ້ນນະ. ນີ້ນະ ຊິເອົາປະໄວ້ນີ້ກ່ອນ ເພາະວ່າມີນາບໍ່ໄດ້ເອົາຖົງມາ. ບໍ່ຄິດວ່າຊິໄດ້ມາເກັບຜັກກູດທຸກຄົນເນາະ ແຕ່ວ່າມາຜັກກູດແບບງາມຫຼາຍແຮງ ເກັບຊະ. ດຽວຈັກໜ້ອຍຕຸນຕານຕັດຫຍ້າອອກໄປລະ ດຽວຊິບໍ່ໄດ້ເກັບທຸກຄົນ ແຕ່ຍອດແບບໃຫຍ່ໆນະ. ມີນາໄດ້ຍິນສຽງຕົວແມວ ກໍຄືແມ່ປີເອົາມາໄວ້ທຸກຄົນ ມື້ວານນີ້. ມີນາວ່າແມ່ນຕົວແມວເຂົ້າໄວ້ນີ້ບໍ່ ແມ່ນເຂົາເຈົ້າເອົາມາໃຫ້ແມ່ປີ ແລ້ວແມ່ປີເອົາໄວ້ ເພາະວ່າຢ່າປະໄວ້ກ່ອນ ດຽວນ້ອງຊິບໍ່ລຶ້ງເນາະ. ງາມນະ ເກັບເອົາແຕ່ຍອດອ່ອນ. ຍາມນີ້ຄັນຖ້າວ່າເຂົາເຈົ້າບໍ່ດູດຖິ້ມ ຜັກກູດບັກງາມເລີຍທຸກຄົນ ເພາະມັນໜ້າຝົນ ມັນໄດ້ອີ່ມນ້ຳດີເດ້ ງາມສຸດ. ແຕ່ວ່າເກັບນີ້ກໍໄດ້ຫຼາຍເຕີບອັນນີ້. ຍັງຮູ້ສຶກຢາກກິນອັນນັ້ນແຮງທຸກຄົນ ຢາກກິນເສສວນ. ຊິມາລຽງເສສວນຕຸນຕານເຮັດກິນເນາະ. ຄັນແມ່ນຢູ່ບ້ານກໍຍາມໄຮ່ຍາມນາກໍແມ່ນ ໂອ້ ບໍ່ໄດ້ພັກຜ່ອນເລີຍເດ້ທຸກຄົນເນາະ ຍາມໄຮ່ຍາມນາກໍ ເຮີ ຫາຄູ່ທາງໃດ ຟາກເດີ ບອກ ຟາກຄົດພວກຄົດພຸ້ນຫວາ ບອກ ເຈົ້າຢ່າຟ້າວຕັດໝາກໂມຂ້ອຍໃດ ຂ້ອຍກົວນະ. ຍາມໄຮ່ຍາມນາແມ່ນ ບູ້ ບໍ່ໄດ້ພັກຜ່ອນເດ້ທຸກຄົນ. ຄັນແບບບໍ່ເຮັດຂອງຕົວເອງກໍຄືໄປອັນນັ້ນເຂົາເຈົ້າເນາະ ໄປເອົາແຮງກັນຫັ້ນນະທຸກຄົນ ໄປເອົາແຮງໝູ່ຄູ່ເນາະ ໃຫ້ເຂົາເຈົ້າມາດຳຊ່ອຍຈັ່ງຊີ້ນະ. ເທື່ອກໍເຂົາເຈົ້າມາເອົາແຮງເຮົາຊີ້ ເຮົາດຳກ່ອນເຂົາເຈົ້າເອົາແຮງເຮົາ ເຂົາເຈົ້າດຳກ່ອນເຮົາໄປແຮງເຂົາເຈົ້າ. ຟົດໆ ອັນໜຶ່ງເດີທຸກຄົນ ເພາະວ່າຕົ້ນຕານຕັດຫຍ້າ ແບບບໍ່ໄດ້ພັກເລີຍນະທຸກຄົນ ໄປລໍເອົາແຮງ. ຄັນເຂົາເຈົ້າບໍ່ໃຫ້ເອົາແຮງກໍໄປຈ້າງເອົາເງິນທຸກຄົນ ເອົາໄປຈ້າງເງິນແລ້ວກໍມາຈ້າງຄົນຕໍ່. ເທົ່ານີ້ໄດ໋ທຸກຄົນ ຍາມໄຮ່ຍາມນານະ ມີນາຈະແບບ ປ້າດ ຕອນທີ່ນ້ອງຕຸກໄປຫາມີນາຕອນທຳອິດທຸກຄົນເນາະ ແລກໆເລີຍ ໃຜທີ່ເຄີຍເບິ່ງຄລິບນ້ອງຕຸກກໍໜ້າຈະຈື່ໄດ້ຢູ່ ທີ່ມີນາອອກຄລິບນຳນ້ອງຕຸກຕາແລກໆ ຄລິບແລກກໍຄື ຕອນຕົ້ນຕານກັບນ້ອງຕຸກໄປຫາຄັ້ງແລກເລີຍທຸກຄົນເນາະ ໄປຫຼວງພະບາງຄັ້ງແລກ ມີນາຈົນແບບໂຕດຳປິກເລີຍທຸກຄົນ ເພາະວ່າພໍດີຕົ້ນຕານໄປຊ່ວງດຳນາເນາະ ປະມານເດືອນ 6 ເດືອນ 7 ນີ້ແຫຼະ ຕົ້ນຕານໄປຫັ້ນນະ. ພໍດີມີນາກຳລັງແບບໄປຮັບຈ້າງ ໄປເອົາແຮງດຳນາເຂົາເຈົ້າຫັ້ນນະ ໄປຈົນແບບດຳປຶກເລີຍ ໄປນາທຸກມື້ທຸກມື້ເລີຍນະທຸກຄົນ ບໍ່ໄດ້ພັກຜ່ອນ ບໍ່ໄດ້ຢູ່ເຮືອນເລີຍນະ ຄັນຮອດຍາມໄຮ່ຍາມນານີ້ນະ ໄດ້ຢູ່ແຕ່ກໍຄືໄດ້ພັກຜ່ອນກໍມີແຕ່ວັນສິນທຸກຄົນເນາະ ວັນສິນໃຫຍ່ ວັນສິນໃຫຍ່ກໍຄືເຂົາເຈົ້າຈະບໍ່ເຮັດວຽກ ບ້ານມີນາຄືຈະພັກເລີຍ ບໍ່ເຮັດຫຍັງຈັກຢ່າງເລີຍ ວັນສິນໃຫຍ່ຫັ້ນນະ. ວຽກເລັກໆນ້ອຍໆ ວຽກຫຍັງກໍບໍ່ໃຫ້ເຮັດທຸກຄົນເນາະ. ໂອ້ຍ ເກືອບຕີລັງກາລົງພຸ້ນ. ອັນນີ້ ວັນສິນ 15 ຄ່ຳ ບໍ່ໃຫ້ເຮັດວຽກເນາະ ກໍໄດ້ຢູ່ບ້ານແຕ່ວັນສິນນະທຸກຄົນ ແລ້ວກໍມ່ວນກັນແຫຼະ. ວັນສິນຫັ້ນກໍຄືແບບເປັນມື້ທີ່ແບບພັກຜ່ອນອີ່ຫຼີ. ງາມເລີຍທຸກຄົນເອີຍ. ຄັນວ່ານ້ຳສານແຫ້ງ ທຸກຄົນໄປເລາະເກັບຢູ່ນ້ຳສານນີ້ໄດ້ຫຼາຍເດ້. ເກັບແປັບດຽວນີ້ໄດ້ບັກຫຼາຍລະ. ປະ ມີຄົນເອີ້ນບອກວ່າໄປເກັບເບິ່ງທາງນັ້ນອີກ ຊັ້ນທາງນັ້ນມີຫຼາຍ ຊັ້ນ. ປະ ດຽວໄປເບິ່ງທາງນັ້ນກັນທຸກຄົນ. ໄປຫ້ອງສັກລົງແລ້ວທຸກຄົນ ນ້ຳເລາະເກັບຜັກກູດມາ ອູ້ ໄດ້ບັກຫຼາຍໆ ເບິ່ງພຸ້ນນະທຸກຄົນ. ດຽວນີ້ກ່ອນທຸກຄົນ ບໍ່ມີຖົງໃສ່ ໄດ້ບັກຫຼາຍນີ້. ສ່ວນຕາກໍຄືຕັດຫຍ້າແຖວເນາະ ງາມແຮງທຸກຄົນ ຜັກກູດນະ. ມີນາໄປເລາະເກັບບ່ອນທີ່ເຂົາເຈົ້າຖົມດິນຕັດຖິ້ມທຸກຄົນ ມັນບຸດຂຶ້ນມາທຸກຄົນເນາະ ງາມແຮງນະ. ມີແຕ່ຍອດຈັ່ງຊີ້ທຸກຄົນ ຈະເອົາໄວ້ຜັດກິນເນາະ. ພຸ້ນ ຕາມຕັດຫຍ້າຢູ່ພຸ້ນ ຕັດແຖວນີ້ໄປທຸກຄົນ ຕັດແຕ່ຄັນມານີ້ທຸກຄົນເນາະ ກ້ຽງເຕີດເລີຍ. ຕັດກ້ຽງຫຼາຍກໍບໍ່ດີທຸກຄົນ ຈັກໜ້ອຍດຽວມັນຊິຖະຫຼົ່ມ. ໄທເກີ ໄປ ອນນີ້ຈົນບ່າຍໂມງແລ້ວທຸກຄົນເອີຍ ຖືວ່າແບບ ຖືວ່າໄວໆ ທຸກຄົນ ມື້ໜຶ່ງຫັ້ນນະ ບໍ່ທັນເຮັດຫຍັງເທື່ອ ໄປລະ. ແຕ່ລະປີຄືນອກຈາກຈ້າງຄົນມາຊ່ອຍທຸກຄົນເນາະ ບໍ່ກະອ້າຍຕຸ້ຍເພິ່ນມາຊ່ອຍເນາະ ບໍ່ກະຈ້າງອ້າຍເລ່ຫັ້ນ ແຕ່ວ່າປີນີ້ອ້າຍເລ່ເພິ່ນເກີດອຸບັດຕິເຫດທຸກຄົນເນາະ ແຂນກະດູກເພິ່ນເສຍນະ ເພິ່ນກໍເລີຍວ່າມາເຮັດໄຖນາອີ່ຫຍັງບໍ່ໄດ້ ໄຖນາອີ່ຫຍັງບໍ່ໄດ້ ເພິ່ນວ່າ ພອນສັກກໍເລີຍວ່າຮັບຈອບຄົນດຽວເລີຍ. ໄທເກີກໍຮັບຈອບຄືກັນເນາະ ໄທເກີກໍຄືຮັບຈອບຄົນດຽວ ໄທເກີແມ່ນຮັບຈອບຫຼິ້ນນ້ຳ. ປາຄືບໍ່ລ້າງດີໆ ເບິ່ງໜ້າເບິ່ງຕາແມ່ພຸ້ນນະ ປໍ ເບິ່ງຂີ້ຕົມພຸ້ນນະ ຕິດໜ້າບັກຫຼາຍ ຢູ່ກະຕ່າຍຂ້າງຫັ້ນນະ ລົດອີກພຸ້ນນະ ໂອ້ ທຸກຄົນ ບັນຍາກາດດີດີ ພໍແລ້ວ ພໍແລ້ວ ມື້ນີ້ ອ້າວ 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 ມື້ນີ້ຊົງຄືຊິປອດຝົນນີ້ແຫຼະທຸກຄົນ. ໂອ້ຍ ອ້າຍແກງໄວ້ໝໍ້ແລ້ວແມ່ ໂອ້ຍ ຊິຢຽບຜັກກຸດເຂົາໄດ໋ ຜັກກຸດຢູ່ຫຼັງພຸ້ນຫັ້ນນະ. ເອີຍ ຫູກາກະຢານອີກ ຫູກາກະຢານລຽນໜີ ເອົາເຍອະໃຊ່ໄໝ? ອໍ ທຸກຄົນ ລວດນີ້ຍາກກວ່າໄຖເດ້ທຸກຄົນ ລວດນີ້ນະ ເພາະວ່າໄຖຄືເອົາໄຖໄປເປັນກ້ອນຊື່ເນາະ ແຕ່ວ່າລວດນີ້ຕ້ອງແບບລະອຽດທຸກຄົນເນາະ ຕ້ອງແບບເປັນຂີ້ຕົມອີແຫຼະເລີຍຫັ້ນນະ ເພາະວ່າເວລາຈ້າງຄົນມາຮັບເໝົາມາດຳ ເຂົາເຈົ້າຈັ່ງບໍ່ຈົ່ມຫຼາຍ. ຈັກໜ້ອຍກໍໄປນານານີ້ ໂອ້ຍ ຄືວ່າແຂງແທ້ ກ້ອນຂີ້ຕົມແບບເປັນກ້ອນບັກໃຫຍ່ໆ ຈັ່ງຊີ້ນະ. ສຳລັບເຮັດແບບພອນສັກແບບລະອຽດນະທຸກຄົນເນາະ. ໂອ້ ໝົດ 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 ໂດດນ້ຳອີກລະ ໂດດດຸແທ້ວ່າ ເປັນໄຂ້ເດີ ໄປໂຮງຮຽນມື້ອື່ນເດີ. ໄມ້ຕັດພຸ້ນນະ ໄມ້ຕານຕັດແລ້ວ ແລ້ວກະດຽວຊິອອກໄປກຣີດຢາງທຸກຄົນເນາະ ເພາະວ່າຟ້າເປີດນີ້ ຟ້າເລີ່ມແດດອອກມາລະ. ໄປກຣີດປາໄວ້ຫັ້ນ ຖ່າຍຍອດ. ດຽວຖ້າເບິ່ງກັນວ່າເຮົາຊິໄດ້ອັນນັ້ນມື້ໃດທຸກຄົນເນາະ ຊິລົກກາ ຫຼືວ່າຊິໄດ້ດຳມື້ໃດ ເພາະວ່າຕ້ອງແບບຕ້ອງລວດກ່ອນ ເພື່ອໃຫ້ແລ້ວຄັກໆກ່ອນ. ດຽວນ້ຳແຫ້ງແລ້ວກະດຽວຊິລວດຢາງທຸກຄົນເນາະ ດຽວຊິບໍ່ໄດ້ດຳ. ໄປແລ້ວ ເພາະວ່າເບິ່ງຂີ້ຕົມ ຂີ້ດິນ ຂີ້ຕົມມັນຄືຊິຕິດອັນໄຖຂະໜາດເນາະ ເພາະວ່າຂີ້ຕົມບ່ອນນີ້ມັນໜຽວໆ ເນາະທຸກຄົນ. ພຸ້ນນະ ຄັນໄຖເກືອບບໍ່ໝຸ່ນ. ນິດດຽວແທ້ ແຕ່ວ່າເວລາດຳນີ້ນຸ້ມໆ ເດ້ທຸກຄົນ ອ່ອນໆ ຍຸບໆໆ ອັນນີ້ເປັນຈັ່ງຊີ້ນະ ເພາະວ່າມັນເປັນຂີ້ດິນແບບນີ້ໝົດເລີຍ ເປັນຂີ້ຕົມໝົດເລີຍຫັ້ນນະ. ເວລາໄຖນີ້ອ່ອນຍຸບໆ ໝົດແລ້ວ. ໂອ້ ຍຸງບັກຫຼາຍທຸກຄົນ ເວລາຍຸງມາຈັບມາໂທລະສັບນີ້ນະ. ຕັດຂ້າງນີ້ ຄົນຕັດຂ້າງນັ້ນເນາະ ແລ້ວກະພຸ້ນແຫຼະ ຕັດພຸ້ນລະອີກນະ ຕັດທາງເບິ່ງມັນແປະຢາງໄອ້ຕູນພຸ້ນເນາະທຸກຄົນ ຫຼືວ່າບໍ່ໄດ້ຕັດກໍໄມ່ຮູ້. ທຸກຄົນເນາະ ສຸຊິໄຖ ສຸຊິລວດແລ້ວທຸກຄົນເອີຍ. ໄຖນີ້ກໍຄືພ້ອມສັກເຮັດສອງມືທຸກຄົນເນາະ ໄຮ່ລະມືເລີຍນະ ໄຮ່ນັ້ນມືໜຶ່ງ ໄຮ່ນີ້ມືໜຶ່ງ 3 ເຮັກຕາທຸກຄົນເນາະ 3 ໄຮ່. ແມ່ຢາກລອງຂັບເບິ່ງທຸກຄົນ ຢາກລອງໄຖເບິ່ງ ແຕ່ຢ້ານຄຶ່ງລົດອີແຕນບໍ່ລ້ອນ. ພໍດີມື້ນີ້ພໍ່ສົມສັກເຂົ້າລອບເລີຍ ກໍເລີຍວ່າຈັດການໄຖເລີຍ ມາຈັດການໄຖກຽມເລີຍ. ແລ້ວຄົນກໍຈັກຕອກຢູ່ພຸ້ນ ຄົນເນາະ ຈັກຕອກກຽມມັດກາ ລົກກາ ແລ້ວກໍໜ້າຈະແມ່ນເຮົາລົກເອົາເອງເລີຍທຸກຄົນ ລົກປະໄວ້ປະມານມື້ໜຶ່ງສອງມື້ທຸກຄົນເນາະ ຢາຍທົ່ວນີ້ໄວ້ໃຫ້ເຂົາເຈົ້າ ແບບເວລາມາດຳແລ້ວກໍ ຄັນວ່າເຫຼືອກໍຂ້ຽນອອກທຸກຄົນເນາະ ຄັນບໍ່ພໍກໍຂ້ຽນເຂົ້າຊີ້ນະ. ແຕ່ວ່າກາເຮົາມັນນ້ອຍນີ້ ມີໜ້າຢ້ານກາບໍ່ພໍແຮງທຸກຄົນ ເພາະວ່າກາມັນນ້ອຍເນາະ ຄັນສົມມຸດວ່າກາແບບ ກາມັນໃຫຍ່ ກາມັນຫຼາຍ ກາແບບມັນແບ່ງໄດ້ມັນກະ ເພາະວ່າປີກາຍນີ້ເຫຼືອຫຼາຍໆແຮງທຸກຄົນ ປີກາຍສັກສາມເປົາເນາະ ແມ່ປີຈົນດຳນາແລ້ວ ເປັນນາທຸກຄົນເອີຍ ນາແມ່ປີຈົນດຳແລ້ວ ເອົາກາແມ່ຄູນໄປໃສ່ນະ ເພາະວ່າກາແມ່ປີຫັ້ນຂຶ້ນບໍ່ທັນ. ສ່ອັນນີ້ນີ້ຕິນີ້ ກ້າເຮົານ້ອຍນະ ແລ້ວກໍສັ້ນອີກເນາະ. ດຽວໃຫ້ຕົ້ນຕານຕັດຫັ້ນໄປກ່ອນທຸກຄົນເນາະ ຕັດຫັ້ນໄວຢູ່ ເພາະວ່າຫຍ້າມັນສັ້ນ ເພາະວ່າເຮົາຕັດເລາະໆໄປເລີຍ. ກະຖ້າເບິ່ງແຖວນີ້ວ່າຊິຕັດຫຼືບໍ່ ແລ້ວກະຊິໄດ້ອອກໄປກັນທຸກຄົນເນາະ. ໄຖນາ ພາກັນພັກຜ່ອນໜ້ອຍໜຶ່ງທຸກຄົນເນາະ ລົງມາຫຼົກກ້າ. ທຳອິດກໍບໍ່ຄິດວ່າຊິໄດ້ຫຼົກກ້າເທື່ອທຸກຄົນເອີຍ ແຕ່ວ່າມື້ອື່ນຊິດຳແລ້ວເນາະ ຫຼົກກຽມໄວ້ ເພາະວ່າມື້ອື່ນຊິເອົາເຂົາເຈົ້າມາລົງ ຊິເອົາຄົນມາລົງລະນີ້. ຈ້າງຄົນມາສອງຄົນເນາະ ຫາກໍມາຫຼົກຫວ່າງ 3 ໂມງປາຍນີ້ທຸກຄົນເອີຍ. ຕອນນີ້ 4 ໂມງປາຍລະ. ກະທັນຫັນຂະໜາດ ບໍ່ຄິດວ່າຊິໄດ້ດຳທຸກຄົນເນາະ. ມາມັດກ້າ ເອົາເຍາະໜ້ອຍດຽວ. ກະຢາກສັ້ນຢູ່ທຸກຄົນເນາະ ແດດກະຮ້ອນໆທຸກຄົນເອີຍ. ເມື່ອກີ້ແບບຍັງບົດໆຢູ່ ແບບມາດຽວນີ້ພຸ້ນນະ ແດດຕ້ອງຕາເລີຍ ຈົນໄດ້ແບບມາຫຼົບຢູ່ກົກຢາງທຸກຄົນ. ມື້ນີ້ກະຈ້າງແບບຫຼົກໄປເທື່ອລະໜ້ອຍທຸກຄົນເນາະ ມື້ອື່ນກະຈັ່ງແບບມາຫຼົກອີກ ມື້ອື່ນຈະໄດ້ມາຫຼົກອີກ. ເພາະວ່າແບບກະທັນຫັນທຸກຄົນເນາະ ແມ່ປີກະໜ້າຈະຫຼົກມື້ອື່ນແຫຼະທຸກຄົນ ແຕ່ວ່າກະຊິຄ່ອຍໆຫຼົກໄປກ່ອນທຸກຄົນເນາະ. ເພາະວ່າກ້າແຕ່ລະຄົນກະແບບຍັງສັ້ນຢູ່ເລີຍ ຍັງບໍ່ມີກ້າພະຍາຈັກຄົນ ກະບໍ່ຮອດເດືອນຈັກຄົນທຸກຄົນ. ແຕ່ວ່າແບບນ້ຳມັນຂັງຢູ່ເນາະ ຄັນຖ້າວ່າປ່ອຍໄປກະຄືແບບນ້ຳມັນແຫ້ງ ແລ້ວດຽວມັນຊິນານໄດ້ດຳ. ເບິ່ງກ້າທຸກຄົນ ກ້າບ້ານມີນານີ້ ໂອ້ ສ່ຳນີ້ບໍ່ມີທາງຊິໄດ້ດຳ. ນ້ຳຊິມາຊິແຫ້ງຊິຫຍັງກະຢ່າທຸກຄົນ ປະໄວ້ຫັ້ນໂລດນະ ຈົນແບບພຸ້ນແຫຼະ ກ້າແບບເດືອນ ເດືອນປາຍພຸ້ນແຫຼະຈັ່ງໄດ້ດຳນະ. ເພາະວ່າສ່ຳນີ້ແບບກ້າມັນສັ້ນ ແລ້ວແບບມັນຍາກທຸກຄົນເນາະ. ນີ້ແລ້ວແຕ່ຄົນເຂົາເຈົ້ານະທຸກຄົນ ຄັນວ່າດຳກະໄດ້ຄ່ອຍດຳຄ່ອຍປັກໄປ ເພາະວ່ານ້ຳເຮົາກະບໍ່ໄດ້ຫຼາຍແຮງທຸກຄົນເນາະ. ແຕ່ວ່າຖ້າດຳໄປລະ ຄັນຝົນບໍ່ຕົກບໍ່ມາແຮງອີກກັນ ພຸ້ນແຫຼະ ເປັນຂີ້ນັ້ນຂຶ້ນທຸກຄົນເອີຍ. ກ້າຟູຢູ່ເທິງພຸ້ນແຫຼະ ດຽວໄປເຫັນຮອດກົ້ນກ້າແຫຼະ. ນີ້ຫຼົກມາໄດ້ຫຼາຍເຕີບແລ້ວທຸກຄົນ. ອັນນີ້ມັນ ເອົ້າ ບໍ່ໄດ້ປຸນລະ ບໍ່ແມ່ນເນາະ ອັນນີ້ມັນກ້າທີ່ຊອກໄມ່ຮູ້ເພິ່ນມາຫຼົກ. ທຸກຄົນ ມັນກໍບັກຖົ່ວນີ້ ນີ້ກະຫຼົກໄປອີກ ຈັກໜ້ອຍກະຊິເຂົ້າໄປໃນບ້ານເນາະ ໄປເຮັດແນວຢູ່ແນວກິນ. ຝົນນີ້ກະແບບຊິມາໆໄປໆ ທຸກຄົນນີ້ ຈັກໜ້ອຍກະມືດໆມາແລ້ວກະແຈ້ງຂຶ້ນ ມືດມາແລ້ວກະແຈ້ງຂຶ້ນທຸກຄົນເນາະ. ແຕ່ວ່າທາງນີ້ແຈ້ງໆພຸ້ນນະ ຮ້ອນຂະໜາດທຸກຄົນ ເອົ້າແຮງ. ຝົນຊິຕົກກະບໍ່ຕົກເນາະ ຄັນຝົນຕົກນີ້ແບບເຢັນເລີຍນີ້ນະ. ຕອນນີ້ນັ່ງພັກຜ່ອນຫຼົບແດດໜ້ອຍໜຶ່ງກ່ອນ ແດດແບບແຮງຄັກຂະໜາດທຸກຄົນ. ມາ ດຽວຫຼົກກ້າກ່ອນທຸກຄົນ.